ກໍມາຮອດມາເຖິງແລ້ວທຳທານ. ເພິ່ນວ່າຜູ້ໃດໄດ້ມາກິນທານສ້າງມີສັດທາ ໃຫ້ຜ່ານລົງມາທາງນີ້ເດີພີ່ນ້ອງເດີ ກຸງນາລີສາວນ້ອຍຍິງຊາຍບໍ່ໄດ້ນ້ອງມື ຫຼືວ່າແຂກຕ່າງບ້ານຜູ້ມາຜ່ານໃນງານເນາະ. ມາລົງທຶນພີ່ນ້ອງ ລົງທຶນເອົາກຸສົນ ຢ່າຢູ່ບົນມັນຊ້າເດີພີ່ນ້ອງ ມາເຖິງແລ້ວທຳທານໄວ້ສາກ່ອນເນາະ. ເດືອນລະທີປີລະຄັ້ງ ມາເຫັນແລ້ວຢ່າຍ່າງກາຍພີ່ນ້ອງເອີຍ. ກະຢູ່ບ່ອນນີ້ບໍ່ເປັນບ່ອນເລື່ອງຮ້າຍ ບ່ອນສ່ຽງໂຊກຊະຕາ ທັງຊາວນາກຳມະກອນ ແພດໝໍກະທານໄດ້ ເພິ່ນວ່າເດ້. ຈັ່ງຊັ້ນຕັດສິນໃຈເດີພີ່ນ້ອງເດີ ເຂົ້າມາຮ່ວມອະນຸໂມທະນາ ແມ່ນແຕ່ບໍ່ເປັນແກ່ນໝັ້ນ ຄືດາບດັ່ງນິພານ ວ່າຊັ້ນແລ້ວເນາະ. ອະນຸໂມທະນາ ທີ່ຜູ້ປະກອບບໍລິຈາກເນາະ ມີທ້າວນິຈັນດາ ທ້າວນິລັນດາເນາະ ບ້ານນາ ນິລັນດອນ ບ້ານດຳ ບ້ານຍາງສູງ ໄດ້ມາບໍລິຈາກ ໃຈລົງຕູ້ເນາະ. ຍ້ອນວ່າຄວາມສະແຫວງຮູ້ແຫຼະພີ່ນ້ອງເອີຍ ທາງຂຶ້ນສູ່ສະຫວັນເນາະ. ອັນນີ້ກໍມາຈາກບ້ານຊື່ບັງຫຽນຄືກັນ ໂມທະນາ 10,000 ກີບ ເພິ່ນກໍປະກາດຮັບແລ້ວ. ອາຍຸໝັ້ນຍືນທຸກຄົນເດີພີ່ນ້ອງເອີ. ແລ້ວບັດນີ້ຜູ້ທີ່ເຮັດການກໍໃຫ້ມີຍົດລົ້ນພີ່ນ້ອງ ມີຕຳແໜ່ງສູງສັກເດີພີ່ນ້ອງເອີ ຫຼືວ່າຊິຮຽນສຶກສາ ມາຈາກບ້ານນາເໜືອ ວ່າຈະໄປການສະໂນເນາະ ແລ້ວກໍບໍລິຈາກ 20,000 ກີບ ແລ້ວກໍມີຄອບຄົວລາວ ທຳບຸນຕູ້ ທີ່ມີແຮງເນາະ. ອັນນີ້ກໍມີຄອບ ຈາກວ່າຄືວ່າເດີພີ່ນ້ອງເດີ. ອັນນີ້ກໍຍັງມີຄອບຄົວຂອງນາງວຽງເນາະ ນາງວຽງ ສາຍເພິ່ນໄປບ້ານສະໜາມໄຊ ໂມທະນາໃຫ້ປັດໄຈ 20,000 ກີບ ກໍໄດ້ຮັບແລ້ວ. ຕໍ່ມານີ້ກໍຍັງມີຄອບຄົວຂອງເອື້ອຍເນາະ ມາຈາກບ້ານຂອງເພິ່ນໄປບ້ານສະໜາມໄຊ ຢູ່ໃສ ໂມທະນາ ບັດນີ້ກໍຊິໄດ້ມາໄດ້ຊື່ພີ່ນ້ອງເພິ່ນມາບໍລິຈາກ. ນີ້ກໍຍັງມີຄອບຄົວຂອງນາງເກດເນາະ ມາຈາກບ້ານປາກຂາ ເພິ່ນໂມທະນາໃຫ້ມີປັດໄຈຢູ່ 10,000 ກີບເນາະ. ຈັ່ງຊັ້ນສາທຸເດີພີ່ນ້ອງເດີ ຜູ້ທີ່ມີຈິດໃຈໃສສັດທາເຫຼື້ອມໃສໃນພຸດທະສາສະໜາ ໄດ້ເຂົ້າມາຮ່ວມອະນຸໂມທະນາ ເປັນເຈົ້າພາບຂອງສັດທານະເວທີ ບໍລິການອາຫານເຮົາ. ຈັ່ງຊັ້ນກໍຂໍຂອບອົກຂອບໃຈນຳພໍ່ແມ່ພີ່ນ້ອງຜູ້ມາແຈກບໍລິການ ຜູ້ມາເດີ ແມ່ນຊິນອນຫຼືຕື່ນກໍຈະເປັນເພື່ອນເພື່ອນ